ຊິມີຄົນມາຫາສາວສີທຸກຄົນ ຢູ່ໃນກະເປົາເລີຍ ແບບເປັນກະເປົາເລີຍເຮຍຫັ້ນນະ ເພິ່ນວ່າປະຢູ່ໃນລົດ ທີ່ມາອຸດໜູນ ໂດຍ. ມີເທົ່າໃດ? ມີເຮັດຈັກແຜ່ນ? ເໝົາ ອາຫຼີ ເໝົາໃຫ້ເຈົ້າຈ່າຍ ຫ້າ ແລ້ວແຫຼະ ສອງອັນ. ອ້າຍຕຶກ ສະບາຍດີ ໃສ່ວ່າ ສະບາຍດີພໍ່ແມ່ອ້າຍນ້ອງເບິດທຸກຄົນເດີ ມາພົບກັບສາວສີອີກແລ້ວໃນຊ່ອງສາວສີສາຍບົວທອງ. ສະບາຍດີຕອນ 10 ໂມງທຸກຄົນ ຕອນນີ້ກໍເປັນເວລາຢູ່ 10 ໂມງ ຫຼັງຈາກທີ່ວ່າສີບໍ່ໄດ້ອັດຄລິບມາເນີນນານເນາະທຸກຄົນເນາະ ມື້ນີ້ສີກະຊິຖືໂອກາດມາອັດຄລິບເລີຍທຸກຄົນ ເພາະວ່າຊິມີຄົນມາຫາສາວສີທຸກຄົນ. ມາລຸ້ນນຳກັນເນາະວ່າລາວຊິແມ່ນໃຜເນາະທຸກຄົນເນາະ. ຕອນນີ້ສີກະຢູ່ຮ້ານເນາະ ພໍດີມາເປີດຮ້ານທຸກຄົນ ມາເປີດຮ້ານໄດ້ 6-7 ມື້ແລ້ວ 6-7 ມື້ນີ້ແຫຼະເນາະທຸກຄົນເນາະ. ມື້ວານນີ້ສີກະໄດ້ໄລຟ໌ສົດໄປເນາະ ແຕ່ວ່າ ແລ້ວກະມື້ນີ້ ແລ້ວກະເປັນແບບສິ່ງທີ່ເຊີໄພເນາະທຸກຄົນເນາະ ເພາະວ່າມື້ຄືນນີ້ເຫັນລາວໂພສເນາະ ໂພສສິ່ງໃດສິ່ງໜຶ່ງເນາະ ສີກະໄດ້ຄອມເມັນ ຄອມເມັນ ແລ້ວກະເພິ່ນເລີຍໄດ້ແຊັດມາ ໄດ້ແຊັດມາແຫຼະ ພໍດີມື້ນີ້ເນາະ ມື້ນີ້ເນາະ ມື້ນີ້ກະຕື່ນເຊົ້າມາແຫຼະ ຕື່ນເຊົ້າມາກະມື້ນີ້ປະມານ 10 ໂມງ 10 ໂມງປາຍ ສີກະມາເປີດຮ້ານ ເປີດຮ້ານແລ້ວກະພໍດີເພິ່ນໂທມາ ຄວາມກິນຍາມວ່າ ຊິແວະມາຫາສາວສີເນາະທຸກຄົນເນາະ. ມາເບິ່ງກັນວ່າລາວຊິແມ່ນໃຜເນາະທຸກຄົນເນາະ ເຊິ່ງວ່າບໍ່ໄດ້ເຫັນລາວຕັ້ງແຕ່ດົນແລ້ວທຸກຄົນເອີຍ ຕັ້ງແຕ່ຊ່ວງອີ່ແມ່ບໍ່ສະບາຍພຸ້ນແຫຼະເນາະທຸກຄົນເນາະ ມາບໍ່ສະບາຍເພິ່ນກະມາຢ້ຽມ ມາຢ້ຽມເທື່ອໜຶ່ງແລ້ວກະພໍດີ ຈາກນັ້ນກະແລ້ວເລີຍ ລາວກະບໍ່ໄດ້ມາຫຼິ້ນເລີຍເນາະ ເພາະວ່າວຽກລາວກະຫຼາຍຫັ້ນນະ ກະເລີຍບໍ່ໄດ້ມາ. ຕອນນີ້ສີກະກິນໃນ ມາລຸ້ນກັນທຸກຄົນວ່າລາວຊິແມ່ນໃຜເນາະ ສີກິນໃນ ໃນຕາເວັນຫ້າ. ຕອນນີ້ກະເປັນເວລາຢູ່ 10 ໂມງເຄິ່ງນະທຸກຄົນເນາະ 10 ໂມງເຄິ່ງ. ອາກາດມື້ນີ້ຮ້ອນໆທຸກຄົນ ແຕ່ວ່າສາວສີໃສ່ເຄື່ອງກະຄືແບບ ຄືບໍ່ຮ້ອນເນາະ. ສັງເກດໜ້າສາວສີມັນຂະໜາດເລີຍ ເພາະວ່າມັນຮ້ອນ ຮ້ອນແຮງເລີຍມື້ນີ້ ເຄບກະຍັງບໍ່ໄດ້ຂາຍຈັກແຜ່ນເລີຍ. ດຽວຊິໃຫ້ເບິ່ງຮ້ານສາວສີເດີທຸກຄົນເດີ ເພາະພໍດີວ່າສາວສີເຮັດຂັ້ນຮ້ານໃໝ່ທຸກຄົນເນາະ ເພາະວ່າມີຮ້ານໜຶ່ງເຂົາຊິມາເຊົ່າຫັ້ນນະ ກະເລີຍ ເພິ່ນກະເລີຍຂັ້ນ ຂັ້ນ ສີກະເລີຍໄດ້ຫ້ອງປະມານສ່ຳນີ້ເນາະທຸກຄົນເນາະ ແບບຍາວໆໄປຫັ້ນນະ ແບບເກົ່ານະຄືປ່ຽນແລ້ວເດີ ຕອນທີ່ສີລົງຕອນນັ້ນແຫຼະ ມັນຊິກວ້າງກວ່າເນາະ. ມື້ນີ້ກະຄືຫອມທຸກຄົນເດີ ເບິ່ງ ສີຖ່າຍໃຫ້ເບິ່ງ ມາ let's go. ອອນລາຍນີ້ກະຄືຮ້ານສາວສີນະທຸກຄົນເນາະ ບັນຍາກາດກະເດີມໆ ຕອນນີ້ຄືແບບແດດແຮງຂະໜາດເລີຍທຸກຄົນເອີຍ. ໄປ ດຽວສີຈະອອກໄປເບິ່ງໜ້າຮ້ານສາວສີເນາະ ເພາະວ່າສີເຮັດປ້າຍໃໝ່ເດ້ທຸກຄົນເອີຍ ເຮັດປ້າຍໃໝ່ເນາະ ຫາກະແບບຫາກະເອົາມາໃສ່ປະມານ 6 ມື້ນີ້ແຫຼະ. ໄປ ອັນນີ້ກະຄືບັນຍາກາດໜ້າຮ້ານສາວສີ ມື້ນີ້ອາກາດຮ້ອນໆ ຄົນທ່ຽວກະເກືອບຊິບໍ່ມີທຸກຄົນເອີຍ. ແດດຂະໜາດເລີຍ ຕອນນີ້ເປັນເວລາຢູ່ 10 ໂມງເນາະ 10 ໂມງປາຍໆລະ. ອັນນີ້ໜ້າຮ້ານສາວສີ ອັນນີ້ເປັນຮ້ານນ້ຳອ້ອຍທຸກຄົນ. ບັນຍາກາດຄືແບບແດດຂະໜາດເລີຍ. ດຽວສີຈະໃຫ້ເບິ່ງໜ້າຮ້ານສາວສີເດີ. ນີ້ທຸກຄົນ ອັນນີ້ຄືໜ້າຮ້ານສາວສີນະ. ສີຫາກະເຮັດປ້າຍເດີທຸກຄົນເອີຍ ຫາກະເຮັດປ້າຍ ຫາກະມາຕິດປະມານ 6 ມື້ນີ້ແຫຼະ. ເຄື່ອງຂາຍກະຈະປະມານນີ້ເນາະ. ອັນນີ້ຊິເປັນປ້າຍເມນູທຸກຄົນ ປ້າຍເມນູເຄບສາວສີ ເປັນພາສາລາວ. ອໍ ມັນຄືບໍ່ເຫັນນະທຸກຄົນເນາະ ເດ້ ເລີ່ມຕົ້ນ 9,000 ກີບ ແລ້ວກະບວກໃສ່ໄປເລີຍ. ອຸ້ຍ ປ້າຍສາວສີກະໄດ້. ອັນນີ້ກະຊິເປັນທາງໃນເນາະທຸກຄົນເນາະ ສີກະຂາຍເສື້ອຜ້ານຳເດີທຸກຄົນເອີຍ ແຕ່ວ່າຍັງໄມ່ໄດ້ຂາຍເລີຍ. ນີ້ ອັນນີ້ເປັນເຕົາທຳອິດແລ້ວເນາະ ທີ່ສີໃຊ້ເນາະທຸກຄົນເນາະ ຕັ້ງແຕ່ສີເປີດຮ້ານມາກະຄືສອງເຕົານີ້ແຫຼະ. ແຕ່ວ່າເຕົານີ້ຫາ ມັນແບບເວລາເຮົາເຮັດຫຼາຍແຜ່ນຫັ້ນນະ ແລະມັນຮ້ອນແລ້ວຕັດຫັ້ນນະທຸກຄົນ. ຕອນຊ່ວງທີ່ວ່າສີເຮັດເຄບໄປໃຫ້ເດັກໆຫັ້ນແຫຼະທຸກຄົນ ເຕົາໂຕນີ້ ມັນກໍຄືແບບ ເວົ້າວ່າໃຊ້ງານໄດ້ ມັນກະຄ່ອນຂ້າງທີ່ວ່າເພື່ອຊິໄດ້ຫັ້ນນະທຸກຄົນ ເພື່ອຊິໄດ້ ເວລາເຮົາເປີດໄຟກະມັນຮ້ອນແລ້ວມັນຊິຕັດໄປເລີຍ ຕັດແບບນີ້ຫັ້ນນະ ບາງທີມັນກະ ໄຟມັນກະບໍ່ຂຶ້ນຊ້ຳ ມີແຕ່ເຮົາແບບສຳຮອງໄວ້ຊື່ໆ ທຸກຄົນ ສຳຮອງໄວ້ຊື່ເນາະ ສີກະເອົາມາວາງໄວ້ ແຕ່ວ່າໃຊ້ປະຈຳແລ້ວກໍຄືເຕົານີ້ເນາະ. ແຕ່ວ່າຍັງໄມ່ໄດ້ຂາຍຈັກແຜ່ນເລີຍ ມື້ນີ້ 10 ໂມງແລ້ວນະ. ອັນນີ້ກໍຄືເປັນຫຸ່ນເຄື່ອງເກົ່ານະທຸກຄົນ ກໍປະມານນີ້ເນາະ. ຕະກີ້ຫ້ອງສີເປັນພາກພີ້ແນ່ ແຕ່ວ່າເຂົາມາເຊົ່າຫັ້ນນະ ມາເຊົ່າກໍເລີຍໄດ້ຂັ້ນເນາະ ສີກໍເລີຍໄດ້ຫ້ອງດຽວ. ກໍປະມານນີ້ທຸກຄົນ ໃນເຄື່ອງກະ ສີບໍ່ໄດ້ເອົາເຄື່ອງເຂົ້າມາຫຼາຍເນາະທຸກຄົນ ເພາະວ່າສີບໍ່ມີທຶນ ສີກໍເລີຍເອົາສ່ຳນີ້. ບາງມື້ກະບໍ່ໄດ້ຂາຍຈັກໂຕ ບາງມື້ກະໄດ້ຂາຍຢູ່ ມືສອງເນາະທຸກຄົນ ມືສອງມືໜຶ່ງເນາະ. ອັນນີ້ກໍຄືບ່ອນທີ່ສີນັ່ງ. ຖ້າທຸກຄົນວ່າລາວຈະແມ່ນໃຜເນາະທຸກຄົນເນາະ ສີກະບໍ່ໄດ້ເຫັນລາວດົນແລ້ວທຸກຄົນເອີຍ ບໍ່ໄດ້ເຫັນລາວຕັ້ງແຕ່ອີ່ແມ່ເພິ່ນໂຊໜັກເນາະ ເລີ່ມໂຊໜັກ ແລ້ວກະເລີ່ມປ່ວຍໜັກຫັ້ນນະ ແລ້ວກະບໍ່ໄດ້ເຫັນດຽວເລີຍ ມີແຕ່ແຊັດຖາມດຽວເນາະ ຖາມເລື່ອງອີ່ແມ່ຫັ້ນແຫຼະທຸກຄົນ. ດຽວລາວມາເນາະ ສີຊິຖາມລາວກ່ຽວກັບອັນນະທຸກຄົນ. ພໍດີມື້ວານນີ້ເນາະ ມື້ວານນີ້ຕອນແລງຫັ້ນນະ ເຫັນລາວໂພສວ່າມີເຄື່ອງເຮຍເນາະທຸກຄົນເນາະ ເລື່ອງເປັນແມ່ນຫຍັງ ແບັດເຕີຣີກ້ອງເພິ່ນຫັ້ນນະ ເຮຍ ແລ້ວກະແບບຢູ່ໃນກະເປົາເລີຍ ແບບເປັນກະເປົາເລີຍເຮຍຫັ້ນນະ ເພິ່ນວ່າປະຢູ່ໃນລົດ ພາສາລາວເນາະ ຊື່ວ່າລົດ ເບາະລົດຫັ້ນນະທຸກຄົນ ແຕ່ວ່າມັນຢູ່ທາງເທິງຫັ້ນນະ ທີ່ນັ່ງຫັ້ນນະທຸກຄົນ ແມ່ນບໍ່ວະ ສີກະເວົ້າຜິດເດ້. ລາວປະໄວ້ ສົງໄສລືມຫັ້ນນະ ລືມຫັ້ນແຫຼະ ລືມແລ້ວພັດ ຄວາມເປັນມາສີກະບໍ່ຮູ້ຄືກັນ ໂຕນີ້ຫະ ວ່າເຮັດເຮຍແບບໃດບໍ່ ແມ່ນຫຍັງຫະ ມີແຕ່ວ່າລາວເວົ້າເຂດເສັ້ນທາງບ້ານປາກວາຍດົງ ປາກວາຍທົ່ງ ແບບນີ້ນະ ສົງໄສລາວໄປຖ້ຳທຸກຄົນເອີຍ ເຂົ້າໄປຫຼິ້ນຖ້ຳ ຖ້ຳບ້ານປາກວາຍ ເມືອງໄຊບົວທອງ ແຂວງຄຳມ່ວນນະທຸກຄົນ ເຊິ່ງວ່າເປັນແຫຼ່ງທ່ອງທ່ຽວຂອງເມືອງໄຊບົວທອງ ເພິ່ນກະໄດ້ມີການປັບປຸງເນາະທຸກຄົນ ເຊິ່ງວ່າສີກະໄດ້ຖ່າຍແລ້ວນະທຸກຄົນ ຖ່າຍຄລິບລົງແລ້ວ ແຕ່ວ່າສີຍັງບໍ່ໄດ້ເອົາລົງ ເພາະວ່າມັນຕິດລິຂະສິດ ຕິດລິຂະສິດບໍ່ ບໍ່ແມ່ນ ບໍ່ແມ່ນ ມັນຕິດກົດຂອງຢູທູບຫັ້ນນະ ມັນແບບສີເອົາລົງໄປແລ້ວມັນຊິມີຂີດແດງ ຍ້ອນວ່າມີ ເຫັນເດັກນ້ອຍເນາະທຸກຄົນ ເຫັນເດັກນ້ອຍແບບເຂົາອາບນ້ຳແມ່ນຫຍັງຫັ້ນນະ ສີກະເລີຍຍັງບໍ່ໄດ້ລົງຕອນນີ້ຫັ້ນ ແລ້ວກະຍັງບໍ່ໄດ້ຕັດແມ່ນຫຍັງເລີຍເນາະ ຍັງບໍ່ໄດ້ແປງວ່າ ແລ້ວກະມີແຕ່ວ່າມື້ນີ້ສີຊິຕ້ອງຖາມລາວເນາະ ວ່າເຫັນແລ້ວບໍ່ກ້ອງຫະ ກ້ອງວ່າ ແບັດ ຫຼືວ່າກະເປົານະ ເຫັນແລ້ວບໍ່ເນາະທຸກຄົນເນາະ ເພາະວ່າລາວໄປມື້ວານນີ້ ມື້ວານນີ້ປະມານ 4 ໂມງແລງ 4 ໂມງແລງນີ້ແຫຼະ ແຕ່ຄວາມເປັນມາຄັ້ງນີ້ສີກະຍັງບໍ່ທັນໄດ້ຮູ້ນະທຸກຄົນ ມາຮູ້ນຳກັນເນາະ ວ່າເປັນແນວໃດ ເຫັນແລ້ວບໍ່ ເປັນຫຍັງນະ. ໄປທຸກຄົນ ພາລຸ້ນກັນວ່າລາວຈະແມ່ນໃຜເນາະ ແລ້ວກະບໍ່ຮູ້ວ່າລາວຈະມາຈັກໂມງເນາະ ເຊິ່ງວ່າທຳອິດຫັ້ນລາວໂທມາວ່າໃຫ້ໄປຫາລາວຢູ່ຮ້ານເຂົ້າປຽກ ຮ້ານເຝີຫັ້ນນະທຸກຄົນ ທີ່ວ່າລາວກິນປະຈຳເນາະ ກະຄືຮ້ານເຂົາເອື້ອຍປູຫັ້ນແຫຼະ ແຕ່ວ່າສີວ່າສີບໍ່ມີຄົນເຝົ້າຮ້ານເນາະ ເພິ່ນກະເລີຍຊິມາຫາສາວສີຢູ່ຮ້ານ ແຕ່ເພິ່ນກະຍັງບໍ່ໄດ້ເຄີຍມາຈັກເທື່ອເດີທຸກຄົນ ຍັງບໍ່ເຄີຍມາຈັກເທື່ອ ແຕ່ວ່າເພິ່ນຜ່ານແລ້ວ ເພິ່ນຜ່ານຊື່ໆ ແຕ່ວ່າຍັງບໍ່ເຄີຍເຂົ້າຈັກເທື່ອນະ. ມາທຸກຄົນ ມາລຸ້ນນຳກັນ. ຄືມີຄົນມາແລ້ວເນາະ ດຽວສີຈະໄປຫາລາວເລີຍ. ວ່າຊິມາຊື້ເຄສພໍດີ ເຮົາບໍ່ຈ້າ ຮ້ານປິດກ່ອນ ປິດແລ້ວ ປິດແລ້ວນີ້ ເນຍ ເວົ້າຢອກ ຍັງບໍ່ຂາຍຈັກແຜ່ນເລີຍ. ບໍ່ ມີເທົ່າໃດ ມີເຮັດຈັກແຜ່ນ ເໝົາ ອາຫຼີ ເໝົາໃຫ້ເຈົ້າຈ່າຍ ຫາ ແລ້ວແຫຼະ ສອງອັນ. ອ້າຍຕຶກ ສະບາຍດີ ສະບາຍດີ ສະບາຍດີເນາະ. ບໍ່ຄ່ອຍນັ້ນປານໃດ ບໍ່ຄ່ອຍສະບາຍໃຈປານໃດ. ເປັນຫຍັງ? ເປັນເງິນເລີຍ. ແມ່ນ ເຮັດເອົາ ເຮັດເລ່ນໆ ເຮັດໄປກ່ອນ ດີກວ່າໃຫ້ມັນຂາດລະບົບ ມັນລືມເຮົາ. ຢ່າມັນລືມແລ້ວກະ ແມ່ນ ເຂົ້າກັບນ້ຳເລັກໆນ້ອຍໆ ຈັກເທື່ອລະ 8 ນາທີ 8 ນາທີນັ້ນກະໄດ້. 12 13 ເຮັດລົງໄປໂລດ. ມື້ວານເຮົາໄລຟ໌ສົດ ເພາະວ່າເຮັດໄປແລ້ວມັນເຫັນເງິນໂລດນະ. ມາຖາມວ່າອ້າຍນາຍບໍ່ໄດ້ມາຫາບໍ່? ອ້າຍນາຍກະຫານ້ອງໂດລາໄດ້ຫວາ. ຄິດໂດລາກະໄປເບິດລະເຮີ້ຍ ໃນກະເປົາ. ອ້າວ ບໍ່ ເອີ ຂາຍໃຫ້ ເອີ ຄິດແສນຂ້ອຍ. ໂອ້ ເສຍດາຍ ເສຍດາຍ. ເຂົາມາຖ້າເບິ່ງຢູ່ເດີ. ໄປເບິດ. ໂອ້ຍ ຍດາຍ. ທຸກຄົນ ແລະຕອນນີ້ສີກໍກຳລັງເຮັດເຄບໃຫ້ອ້າຍນາຍກິນເນາະທຸກຄົນເນາະ. ອ້າຍນາຍກັບອ້າຍຕູ້ຂຶ້ນມາສອງຄົນ. ອ້າຍຕູ້ກະໄປນຳດຽວຕະຫຼອດ ບໍ່? ບໍ່ ຕອນແລກວ່າຊິໄປນຳກັນ ວ່າຊິຂຶ້ນບົວລະພາ ບັດທີນີ້ກໍເລີຍ ປ່ຽນແຜນ ແຍກຍ້າຍ. ກໍດີເດ້ ຕູ້ມັນຢູ່ນຳ ມື້ຄືນມັນກໍຢູ່ນຳ ເພາະວ່າມັນບອກວ່າໃຫ້ໄປເລີຍເດ້ ຢູ່ຜູ້ດຽວກໍໄດ້ວ່າ ໃຫ້ພໍໄດ້ມີໝູ່ມີພວກຢູ່. ແຕ່ວ່າບໍ່ເປັນຫຍັງ ມື້ເຊົ້າກໍແຍກຍ້າຍກັນ ກໍເລີຍຢູ່ ຢ່າງໜ້ອຍກໍໄດ້ປຶກສາກັນຢູ່ ພໍໄດ້ຖາມກັນ. ແຕ່ວ່ານີ້ແຫຼະເນາະ ກໍຄືເບິ່ງວ່າຕື່ນເຊົ້າມາບໍ່ທັນໄດ້ອາບນ້ຳເດ້ນີ້. ແປງແຕ່ຟັນກໍໄປຫານັ້ນເລີຍ ເຈັບແຕ່ແຂ້ວ ແມ່ນ ໄປຫາຢູ່ສາມຮອບບໍ່ເຫັນ. ຈົນເຂົາເຈົ້າໄປດູໝໍໃຫ້. ເປັນແນວໃດ? ມັນຍັງຊິເປັນຂອງໂຕ ມັນຍັງເປັນຂອງໂຕຢູ່ ມັນຢູ່ຫັ້ນລະ. ໃຫ້ໄປຫາເບື້ອງພີ້ເດ້ ກໍໄປຫາຮອບທີສາມກໍບໍ່ເຫັນ ກໍເລີຍມາເລີຍ. ໄປຫາອີກ. ຖິ້ມເຂົາກໍຊິເກັບໄປໄວ້ຈັ່ງຊີ້ນະ ໃສ່ບ້ານເຂົາຊິເກັບໄວ້ຢູ່ຫັ້ນລະ ເຂົາບໍ່ບອກໃຜກໍມັນກໍຢູ່ຫັ້ນລະເນາະ. ເພາະເຂົາເກັບໄປແລ້ວ ເຂົາຊິບອກເຂົາກໍຢາກອາຍ ເຂົາກໍຢາກນັ້ນຢາກນີ້. ເຂົາກໍຊິ ເປັນເຮົາກໍອາຍ ຈະເກັບເອົາລະພັດອັນນະ. ອ້າວ ມາແລ້ວ. ໂອ້ ເຂົ້າທາງນີ້ກໍໄດ້ ນີ້ມັນຈະແຈ້ງ. ແຈ້ງຢູ່. ອ້າວ ສະບາຍດີນ້ອງສາວ. ສະບາຍດີ. ອັນນີ້ບໍ່ ອັນນີ້ບໍ່ຫານນະ? ໂດຍ ແມ່ນແຫຼະ. ນີ້ທ່ານຜູ້ຊົມ ຄັ້ງແລກເດ້ ເຄີຍແຕ່ໄປຖ່າຍຢູ່ເຮືອນເນາະ ວັນນີ້ມາຮອດຮ້ານເພິ່ນແລ້ວ. ອັນນີ້ຄືຮ້ານນ້ອງສີເນາະ ຫຼືວ່າສາວສີເພິ່ນ. ໂອ້ ຕິດປ້າຍນະ ເປັນຕາແຊບເນາະ ເມນູນີ້ເນາະ. ສາວສີໄຊບົວທອງ. ສາວສີໄຊບົວທອງ ແວະກ່ອນກັບອ້າຍນາຍເພິ່ນ ກ່ອນແຍກຍ້າຍກັນ. ແຍກຍ້າຍ ຕອນແລກວ່າຊິບໍ່ແວ່ດອກ ວ່າຊິໄປແຈ້ງແລ້ວກໍຊິແຍກໃຜແຍກມັນໄປມາ ເລີຍ ມາບໍ່ບອກເນາະ. ກໍເລີຍ ມາບໍ່ບອກເນາະ ເພິ່ນກໍເລີຍມາແວ່ທຸກຄົນ. ກໍເລີຍໄດ້ແວ່ ແວ່ກ່ອນ. ເພາະວ່າເຮົາກໍເອົາຕົງໆ ເຮົາງ່າຍໆ ເຮົາກໍບໍ່ໄດ້ສະບາຍໃຈເນາະ ມີເລື່ອງບໍ່ສະບາຍໃຈຢູ່ ເຮົາກໍເລີຍ ມັນກໍເລີຍ ມັນບໍ່ ມັນຊິໄປເຮັດຄອນເທັນແບບນີ້ ມັນກໍຊິເຮັດຈັ່ງໃດ ມັນຊິຄິດຈັ່ງໃດ. ມັນຄິດຫຍັງບໍ່ອອກເລີຍ ແບບມັນບໍ່ມ່ວນເລີຍ. ກໍດີ ດີທີ່ກວ່າບໍ່ມາ ມາແວ່ນ້ອງ ນັ້ນແຫຼະ ນ້ອງເພິ່ນໜ້ອຍໜຶ່ງ ກ່ອນເດີນທາງກັບເນາະ ກ່ອນເດີນທາງແຍກຍ້າຍກັນ ມາແຍກຢູ່ນີ້ເລີຍ ທີ່ທຳອິດມັນຊິໄປບົວລະພານຳກັນເດ້ ຊິໄປລຸຍນຳກັນ ຊົນນະບົດນຳກັນ ສຸດທ້າຍເກີດເຫດສຸດວິໄສກ່ອນ ກໍເລີຍ ອ້າຍພີ້ກໍເລີຍຊິຂໍເດີນທາງກັບໄປເຄລຍເລື່ອງຂອງເພິ່ນກ່ອນ ແລ້ວກໍເລີຍມາແວະເຈີກັນ ຫຼືວ່ານັດກັນຢູ່ຮ້ານນ້ອງສາວນີ້. ເອົ້າ ຈັກໜ້ອຍ ຖ້າຊີມຝີມືເຊຟຂອງເພິ່ນເນາະ ນ້ອງສາວເພິ່ນ. ຖ່າຍກັນໄດ້ບັດ. ມາແຕ່ມື້ໃດ? ຫຼາຍຄົນອາດຈະບໍ່ນັ້ນເດີຄັບ ທີ່ຄຸຍກັນນີ້ຄືກະເປົາຜົມເສຍຄັບ ອຸປະກອນກ້ອງ ພາສະປອດ ຫຍັງກໍໄປເບິດເລີຍນະ. ແລ້ວຄລິບເກົ່າໆ ຄລິບຖ່າຍກັບນ້ອງໂດລາ ຫຼືວ່າຄລິບຫຍັງກໍໄປເບິດເລີຍຄັບ. ຜົມກໍຕ້ອງໄດ້ກັບໄປເລີ່ມໃໝ່ຄັບ. ຈະມີຄລິບທີ່ຕິດກ້ອງຢູ່ປະມານສອງຄລິບ ປະມານນັ້ນນະຄັບ. ກັບຄລິບສາວສີນີ້ ຜົມກໍຊິຖ່າຍແບບພໍເອົາມືຖືຖ່າຍ ພໍໄດ້ອັບເດດວ່າເກີດຫຍັງຂຶ້ນຈັ່ງຊີ້ນະຄັບ ປະມານນັ້ນຊື່ໆຄັບ. ແລ້ວກໍດຽວເຮົາໄປວ່າກັນໃໝ່ຄັບ. ຄົນ ອັນນີ້ກໍຄືໜ້າຕາໄຊເຄັມເນາະ ພໍດີເພິ່ນວ່າບໍ່ມັກໄຊເຄັມປານໃດ. ໂຕນີ້ໜ້າຈະເປັນຂອງອ້າຍຕຸກເນາະ. ເຄີຍລວກມືເທື່ອບໍ່? ເຄີຍ ຕອນໄປເຮັດວຽກ. ອໍ ຈະມາເຮັດຢູ່ບ້ານບໍ່ເຄີຍບໍ່? ມາເຮັດວຽກກໍຖືກຢູ່ ແຕ່ວ່າບໍ່ຖືກດຸປານໃດ. ຕອນນັ້ນຍັງບໍ່ເປັນຄັກເດ້. ນີ້ ໃສ່ຫວານ ຊີມເລີຍ. ຊີມເລີຍ. ໃສ່ຫວານນີ້ກໍຄືບໍ່ໄດ້ໃສ່ຫຍັງ? ບໍ່. ໃສ່ກໍໄດ້. ໂອ້ຍ ນີ້ໃນໃຈຈັ່ງນີ້. ອັນນັ້ນໃສ່ເຄັມ. ໃສ່ເຄັມບໍ່? ໂດຍ ໃສ່ຮອດດອກ ປູອັດໃສ່. ເຮົາບວກນີ້ຂາເທົ່າໃດ? 23. ແລະຕອນນີ້ອ້າຍຕຸກກັບອ້າຍນາຍເພິ່ນກໍໄດ້ກິນເຄບແລ້ວເນາະ ເພິ່ນກໍຊິເດີນທາງໄປທ່າແຂກເນາະທຸກຄົນເນາະ ເພາະວ່າຊິໄປແຈ້ງ ປກສ ແຂວງເນາະທຸກຄົນ ກ່ຽວກັບເຄື່ອງເພິ່ນເຫ່ຍນະ ມີພາສປອດ ມີແບັດເນາະທຸກຄົນ ແບັດເຕີຣີ ມີຫຍັງເປັນກະເປົາເລີຍ ແບບບໍ່ເຫັນເລີຍນະ. ເພິ່ນກໍຊິໄປແຈ້ງເນາະ ແບບພາສປອດເພິ່ນ ແລ້ວກໍມີກະແຈລົດເພິ່ນອີກທຸກຄົນ ກະແຈລົດເພິ່ນເຫ່ຍອີກໄດ໋. ໄປທຸກຄົນ ໄປສົ່ງເພິ່ນກັນເລີຍ. ແລະຕອນນີ້ອ້າຍນາຍກັບອີຕຸກເພິ່ນກະຊິໄດ້ແຍກຍ້າຍກັນໄປແລ້ວເນາະທຸກຄົນເນາະ. ຂອບໃຈຫຼາຍໆເດີ ທີ່ມາອຸດໜູນ. ໂດຍ ເດີນທາງປອດໄພ. ສຸກກະບຸກຈັກໜ່ອຍ. ນັ້ນລະເບີ ສຸກເສີນມາບຸດດຽວໜຶ່ງ. ໂດຍ ເດີນທາງປອດໄພ ສູ້ ໆ. ໄປທາງນີ້ໄດ້ບໍ່? ໂດຍ ໄດ້ ໄປທາງນີ້ແລ້ວກະລ້ຽວຂວາ. ໂດຍ ບາຍບາຍ ໄປແລ້ວ. ໄປແລ້ວທຸກຄົນ ເພິ່ນກະຊິເດີນທາງໄປທ່າແຂກພຸ້ນແຫຼະ. ພື່ອຊິໄປແຈ້ງ ປກສ ແຂວງເນາະ ວ່າພາສປອດເພິ່ນ ແລ້ວກະມີກະເປົາເພິ່ນເຫ່ຍນະ ມີແບັດ ມີຫຍັງອີກ. ອ້າຍຕຸກເພິ່ນກະເມືອ. ທຸກຄົນ ຕອນນີ້ຄືອ້າຍນາຍກັບອ້າຍຕຸກກະໄດ້ເດີນທາງແລ້ວເນາະ ເພິ່ນກະໄດ້ແຍກກັນເນາະທຸກຄົນ. ແຜນຊຸມເພິ່ນຫາກະຄືຊິໄປນຳດຽວ ໄປຂຶ້ນທາງບົວລະພາເນາະ ແຕ່ວ່າປ່ຽນແຜນ ເພາະວ່າອ້າຍນາຍເພິ່ນເຮັດກະເປົາເຫ່ຍນະ ເພິ່ນກະເລີຍຊິໄປທ່າແຂກ ໄປທ່າແຂກເພື່ອແຈ້ງ ປກສ ແຂວງນະທຸກຄົນເນາະ. ເພິ່ນກະມາແວ່ໜ້ອຍດຽວເນາະທຸກຄົນ ເພິ່ນກະໄດ້ອຸດໜູນເຄ້ກສາວສີເນາະ ທັງອ້າຍນາຍ ແລະກະອ້າຍຕຸກເລີຍ ຄົນລະແຜ່ນເລີຍນະທຸກຄົນເນາະ. ບໍ່ໄດ້ມີຄອນເທັນເນາະທຸກຄົນ ເພາະວ່າເພິ່ນມາແບບປຸບປັບຫັ້ນນະ. ຕະກີ້ກະວ່າຊິຖ່າຍຄືດຽວ ແຕ່ວ່າມັນຜິດລັອກເນາະທຸກຄົນ ກະຄືກະເປົາເພິ່ນເຫ່ຍຫັ້ນນະ ມັນກະເລີຍແບບບໍ່ມີກະຈິດກະໃຈທີ່ວ່າຈະຖ່າຍເນາະທຸກຄົນ ກະເລີຍບໍ່ໄດ້ຖ່າຍເນາະ. ເພິ່ນກະໄດ້ໄປປະສານງານຫາກະເປົາເພິ່ນກະນະ ຖ້າແມ່ນໃຜເກັບໄດ້ກະໃຫ້ມາສົ່ງຄືນເດີທຸກຄົນເດີ ຊິບໍ່ເອົາຜິດເອົາຄວາມຫຍັງເນາະທຸກຄົນ ເພາະວ່າມັນເຫ່ຍຫັ້ນນະ. ໃຜເກັບໄດ້ກະຂໍໃຫ້ແຈ້ງມາຍັງສີ ຫຼືວ່າທຸກຝ່າຍເລີຍກະໄດ້ເນາະທຸກຄົນເນາະ ເພາະວ່າເພິ່ນກະໄດ້ແຈ້ງຢູ່ໃນບ້ານແລ້ວ ແຈ້ງຢູ່ໃນບ້ານ ແຖວບ້ານປ່າກ້ວຍຫັ້ນນະ ແລ້ວກະແຈ້ງຢູ່ ປກສ ເມືອງ ແລ້ວກະ ປກສ ແຂວງແລ້ວນະທຸກຄົນ. ໃຜພົບເຫັນກະຂໍໃຫ້ສົ່ງຄືນແດ່ເດີທຸກຄົນເດີ ມັນຊິມີແບັດເຕີຣີ ແລ້ວກະມີພາສປອດລາວ ແລ້ວກະມີສາຍສາກແບັດເນາະ ກະບໍ່ໄດ້ມີຫຍັງອັນນັ້ນດອກທຸກຄົນເອີຍ ບໍ່ໄດ້ມີຫຍັງຫຼາຍເນາະ. ຖ້າໃຜພົບເຫັນກະຂໍໃຫ້ນຳມາຄືນແດ່ເດີທຸກຄົນເດີ ຫຼືວ່າມາສົ່ງໃຫ້ເນາະທຸກຄົນເນາະ. ທຸກຄົນ ສີກະຊິໄດ້ຈົບຄລິບໄວ້ພຽງເທົ່ານີ້ແລ້ວເດີ. ຢ່າລືມກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວສີແດ່ເດີທຸກຄົນເດີ. ເຈີກັນໃໝ່ໃນຄລິບໜ້າເນາະທຸກຄົນ ແລ້ວກະລໍຊົມຕອນຕໍ່ໄປວ່າເຮົາຄອນເທັນຫຍັງເຮັດກັນເນາະທຸກຄົນເນາະ. ກະລໍຊົມເດີທຸກຄົນເດີ. ບາຍບາຍ.